ວ່າແຊບເກົ່າ ຈະໄດ້ລອດປອດໄພຫຼືບໍ່? ອັນກັບພະວັດ ອັນກັບເຈົ້າແມ່ນ້ຳເທີນ ວ່າຈັ່ງໃດ? ເຈົ້າແມ່ນ້ຳເທີນເລີ່ມບົດເລີ່ມປີ ເລີ່ມເສຍເລີ່ມສີ ວ່າຈັ່ງໃດ? ໜີດຽວ ໜີໄດ້ໜີໄປ ວ່າຈັ່ງໃດ? ນຳມຽນນຳຊອງ ທ່ຽວນີ້ ທ່ຽວນີ້ ເອົາທີໜຶ່ງ ເຂົ້າໄປຊິງຊະນະເລີດ ທີສອງ ໄປຊິງທີສາມທີສີ່ ວ່າຈັ່ງໃດ? ນຳມຽນນຳຊອງ ບາງຄົນຕ່າງອັດຕ່າງສະຕິ ເລີ່ມໂຜຫົວຂຶ້ນມາແລ້ວ ວ່າຈັ່ງໃດ? ແມ່ ເຈົ້າແມ່ນ້ຳເທີນ ຂ້ອຍກໍບໍ່ຍອມ ຂ້ອຍກໍບໍ່ຍອມ ເຈົ້າຊິໜີໄປໃສ? ເຈົ້າຊິໜີໄປໃສ? ຂ້ອຍທ່ຽວນີ້ ຂ້ອຍຂໍເຂົ້າຊິງຊະນະເລີດເດີປີນີ້ ວ່າຈັ່ງໃດ? ຖາມເຈົ້າແມ່ນ້ຳມຽນຈະໄດ້ລອດປອດໄພໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້ ໃຫ້ຖາມແຊມສາກ່ອນ ໄດ້ບໍ່ໄດ້ໃຫ້ຖາມແຊມສາກ່ອນ. ຂ້ອຍເປັນແຊມມາ 3 ປີແລ້ວ ເຈົ້າຊິເອົາໄປງ່າຍໆ ແມ່ນບໍ່ໄດ້. ຂ້ອຍຊິບົດ ຂ້ອຍຊິບຽດ ຂ້ອຍຊິສຽບ ຂ້ອຍຊິສີ ຂ້ອຍຊິຂະຈ້ຳໃຫ້ເຈົ້າແຫຼກແຫຼສາກ່ອນ ແລ້ວຂ້ອຍຊິບິນເຂົ້າເສັ້ນໄຊແບບຈ້ອຍ ຈ້ອຍ ຈ້ອຍເຂົ້າມາ. ບ້ານນຳມຽນຢູ່ກາງ ບ້ານນຳມຽນຢູ່ກາງວັງ ບ້ານສົມຄຳຢູ່ຝັ່ງ ຢູ່ຝັ່ງ ກຳລັງຄູ່ຂີ້ສູສີ ນວດ ນວຍ ນວຍເສຍດຽວມາແລ້ວ. ເບິ່ງດ້ວຍສາຍຕາ ເບິ່ງດ້ວຍສາຍຕາ ລະຫວ່າງຫ້ອງນ້ຳທີໜຶ່ງ ເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນເລີ່ມໂຜຫົວຂຶ້ນມາ ເລີ່ມໂຜຫົວຂຶ້ນມາ ສົ່ງເຂົ້າປະກວດໂດຍທັງໄດມອນບົກ ແລະ ທັງໄດມອນປິນ ຈະປິ່ນລິດໆໄດ້ຫຼືບໍ່? ຈະໄປປິ່ນລິດໆໄດ້ບໍ່? ຕ້ອງຖາມນ້ຳມຽນ ຕ້ອງຖາມນ້ຳມຽນ ສົ່ງເຂົ້າປະກວດໂດຍທັງໄດມອນແປນ ທັງໄດມອນແປນ ລະຫວ່າງນ້ຳມຽນເຈົ້າຂອງເຊິ່ງເລີ່ມອັດເລີ່ມບີຂຶ້ນມາ ແຕ່ວ່ານ້ຳເທີນ ນ້ຳເທີນເລີ່ມບີຂຶ້ນມາ ເລີ່ມບີຂຶ້ນມາແລ້ວ. ເອົາລະເວີຍ ນ້ຳມຽນ ນ້ຳມຽນ 18 ສຸດທ້າຍ ນ້ຳເທີນໜີ ນ້ຳມຽນຈີ່ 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 ນ້ຳເທີນໜີ ເຂົ້າເສັ້ນໄຊ. ເອົາແລ້ວ ແຊມເກົ່າ ປ່ຽນແຊມແລ້ວ ປ່ຽນແລ້ວ ປ່ຽນແລ້ວ ໂລກແຕກ. ເອົາແລ້ວ ເອົາແລ້ວ ໂອ້ຍ ທັງຍິງທັງຊາຍ ປາກົດການເກີດຂຶ້ນ ພີ່ນ້ອງ ພິກລັອກ. ໂອ້ຍ ພີ່ນ້ອງສົມຄຳ ເຈົ້າແມ່ນ້ຳເທີນ ຊົມເຊີຍ. ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 70 ມີເຮືອເຂົ້າແຂ່ງຂັນຢູ່ສອງລຳ ແລ້ວລຳທີໜຶ່ງເຈົ້າແມ່ນ້ຳເທີນ ແລ້ວລຳທີສອງນ້ຳມຽນນ້ຳໂສ້ ເຮືອທີ່ເຂົ້າອັນດັບທີໜຶ່ງໄດ້ແກ່ເຮືອ ເຮືອ ເຈົ້າແມ່ນ້ຳເທີນ. ເຮືອທີ່ເຂົ້າອັນດັບສອງໄດ້ແກ່ເຮືອ ເຮືອ ນ້ຳມຽນນ້ຳໂສ້. ຖືວ່າປ່ຽນແຊມແລ້ວປີນີ້ ມີໂອກາດປ່ຽນແຊມແລ້ວເນາະ.